ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມານຳສະເໜີວິທີການຄິດໄລ່ເລກເນາະ. ຄົນສ່ວນຫຼາຍເນາະ 98% ແມ່ນຕົກເລກຂໍ້ນີ້ເນາະ. ກ່ອນເຮົາຊິມາຄິດໄລ່ເລກເນາະ ທີ່ມີເລກບວກ, ເລກລົບ, ເລກຄູນ, ເລກຫານ ແລ້ວກະມີວົງເລັບຢູ່ນຳກັນ ແລ້ວກະມີເລກກຳລັງເນາະ. ກ່ອນອື່ນໝົດເນາະ ກ່ອນເຮົາຊິຄຳນວນເລກໂຕນີ້ເນາະ ຫຼືວ່າຄິດໄລ່ເລກໂຕນີ້ ກ່ອນອື່ນໝົດຕ້ອງຄຳນວນເລກທີ່ຢູ່ໃນວົງເລັບນີ້ສາກ່ອນເນາະ. ຈື່ໄວ້ເນາະ ຕ້ອງຄຳນວນເລກທີ່ຢູ່ໃນວົງເລັບເນາະ. ຫຼັງຈາກນັ້ນເນາະ ຄຳນວນເລກກຳລັງເນາະ ເລກກຳລັງ ແລ້ວຕາມມາດ້ວຍເລກຄູນ ຫຼືວ່າເລກຫານເນາະ ຫຼືວ່າເລກຫານເລກຄູນກໍໄດ້ເນາະ ກ່ອນຫັ້ນນະ. ຫຼັງຈາກນັ້ນຈຶ່ງຕາມດ້ວຍເລກບວກ ຫຼືວ່າເລກລົບຕາມລຳດັບເນາະ. ເອົາ ເຮົາມາເບິ່ງວ່າຂັ້ນຕອນທຳອິດເນາະ ກ່ອນເຮົາຊິມາເບິ່ງນີ້ ໃຫ້ທ່ານຜູ້ຊົມຢຸດຄລິບວິດີໂອນີ້ກ່ອນເນາະ ແລ້ວລອງຄິດໄລ່ເບິ່ງ ຄິດໄລ່ດ້ວຍຕົນເອງເບິ່ງເນາະ ວ່າຈະແກ້ຖືກຫຼືບໍ່ເນາະ. ຄິດໄລ່ແລ້ວເນາະ ຖ້າຫາກວ່າຄິດໄລ່ແລ້ວ ຄອມເມັນລົງກ້ອງວິດີໂອຄລິບນີ້ເນາະ ແລ້ວມາເບິ່ງຄຳຕອບນຳກັນເລີຍເນາະ. ກ່ອນອື່ນໝົດເນາະ ຄຳນວນເລກທີ່ຢູ່ໃນວົງເລັບເນາະ ຄຳນວນເລກທີ່ຢູ່ໃນວົງເລັບເນາະ. ຕົວໃດຢູ່ໃນວົງເລັບ? ມີ 8 ບວກ 1 ເນາະ ເປັນ 9. ໂຕນີ້ເດ 4 ຫານໃຫ້ 2 ອອກ 2 ກຳລັງ 3 ເນາະ. ໂຕຢູ່ເທິງນີ້ເນາະ ເລກຢູ່ເທິງນີ້ ມັນບໍ່ກ່ຽວກັບໂຕນີ້ ແມ່ນເຮົາຈະຂຽນລົງມາຄືເກົ່າເນາະ. ໄດ້ເທົ່າໃດ? 27 ຫານໃຫ້ 9 ເນາະ ລົບ 1 ນີ້ນະ ບວກໃຫ້ 2 ແລ້ວກໍມາຄູນໃຫ້ 2 ສ່ວນ 3 ນີ້ເນາະ. ຂັ້ນຕອນທີ 2 ເນາະ ຄຳນວນເລກກຳລັງເນາະ ຄຳນວນເລກກຳລັງ. ຕົວໃດເປັນເລກກຳລັງ? ມີ 2 ກຳລັງ 3 ເນາະ. 2 ກຳລັງ 3 ໝາຍຄວາມວ່າເອົາ 2 ຄູນກັນ 3 ເທື່ອເນາະ. ເອົາ 2 ຄູນກັນ 3 ເທື່ອ 2 ຄູນ 2 ໄດ້ 4 4 ຄູນ 2 ໄດ້ 8 ສະແດງວ່ານີ້ອອກ 8 ເນາະ. ໂຕທີ່ເຫຼືອຂຽນລົງມາຄືເກົ່າເນາະ 27 ຫານກໍຂຽນຫານເນາະ 9 ກໍຂຽນ 9 ລົບໃຫ້ 1 ບວກໃຫ້ 2 ເນາະ ບວກໃຫ້ 2 ຄູນໃຫ້ 8 ເນາະ. ເຮົາຂຽນຫ່າງກັນເນາະ. ເອົາມາເບິ່ງບາດນີ້ ຖ້າຫາກວ່າລົງມາເປັນລັກສະນະນີ້ແລ້ວເນາະ ໂຕທີ 2 ນີ້ແມ່ນເຮົາຄຳນວນເລກກຳລັງ, ໂຕທີ 3 ນີ້ແມ່ນຄຳນວນເລກຫານ ຫຼືວ່າເລກຄູນເນາະ. ຄຳນວນເລກຫານເນາະ ແລະ ຄູນເນາະ. ໂຕທີ 3 ແມ່ນຄິດໄລ່ເລກຫານ ແລ້ວກະເລກຄູນເນາະ. ນີ້ເນາະ ເປັນ 2 ຄູນໃຫ້ 8 ເປັນ 16. ຫຼັງຈາກນັ້ນ 27 ນີ້ຫານໃຫ້ 9 ເປັນ ອອກຢູ່ 3 ເນາະ. ຫຼັງຈາກນັ້ນເນາະ ໂຕທີ່ບໍ່ກ່ຽວເດ ມີລົບ 1 ເນາະ ແລ້ວກະບວກໃຫ້ 16 ເນາະ. ບາດນີ້ມາເບິ່ງຂັ້ນຕອນທີ 4 ເນາະ ໃຫ້ຄຳນວນເນາະ ເລກລົບນີ້ເນາະ ຄຳນວນເລກລົບ. ຕົວໃດເລກລົບ? 3 ລົບໃຫ້ 1 ຍັງເຫຼືອ 2 ເນາະ ບວກໃຫ້ 16 ເນາະ. ຕົວສຸດທ້າຍນີ້ ຄຳນວນເນາະ ເລກບວກ 2 ມາບວກໃຫ້ 16 ອອກ 18. ນີ້ແມ່ນຄຳຕອບທີ່ແທ້ຈິງເນາະ. ສຸດທ້າຍນີ້ເນາະ ເຮົາຂໍຝາກຄລິບວິດີໂອນີ້ໄວ້ເນາະ. ຖ້າຫາກວ່າທ່ານຜູ້ຊົມເນາະ ເຫັນວ່າມັນມີປະໂຫຍດ ແລະ ມີຄວາມສຳຄັນຫຼາຍ ຂໍໃຫ້ທ່ານຜູ້ຊົມກົດໄລ ກົດແຊ ຫຼືວ່າກົດຕິດຕາມເນາະ ເພື່ອທ່ານຜູ້ຊົມຈະບໍ່ພາດຄລິບວິດີໂອຄັ້ງຕໍ່ໄປ. ຂໍຂອບໃຈ.